ງານເທດສະການດອກງິ້ວບານ ແມ່ນບຸນປາງໃຫຍ່ອີກບຸນໜຶ່ງ ເຊິ່ງໄດ້ຈັດຢູ່ດອນຊາວ ເຂດເສດຖະກິດພິເສດສາມຫຼ່ຽມຄຳ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ ເປັນງານບຸນປະເພນີທີ່ສຳຄັນ ເຊິ່ງໄດ້ປະຕິບັດກັນມາຫຼາຍສິບປີ, ເຊິ່ງປີນີ້ກໍເປັນປີທີ 23 ທີ່ໄດ້ຈັດງານບຸນດັ່ງກ່າວຂຶ້ນ ແລະ ໄດ້ເລີ່ມແຕ່ວັນທີ 17 ຫາວັນທີ 31 ມັງກອນ 2026 ນີ້. ພາຍໃນງານໄດ້ມີຫຼາກຫຼາຍກິດຈະກຳ ເຊັ່ນ ການປະກວດນາງສາວດອກງິ້ວບານ, ຕະຫຼາດນັດວາງສະແດງສິນຄ້າອຸປະໂພກບໍລິໂພກ, ງານສະແດງສິລະປະວັນນະຄະດີສາກົນສາມຫຼ່ຽມຄຳສັນຕິພາບ, ການສະແດງສິລະປະວັນນະຄະດີລາວ ແລະ ກິດຈະກຳອື່ນໆທີ່ໜ້າສົນໃຈອີກຫຼາກຫຼາຍ. ຄຽງຄູ່ກັບກິດຈະກຳພາຍໃນງານ, ວຽກງານຮັກສາຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍ ກໍເປັນອີກໜຶ່ງວຽກງານທີ່ສຳຄັນ ເພື່ອຮັບປະກັນໃຫ້ນັກທ່ອງທ່ຽວ ທັງພາຍໃນ ແລະ ຕ່າງປະເທດ ໄດ້ເຂົ້າມາທ່ຽວຊົມງານດັ່ງກ່າວຢ່າງເບີກບານມ່ວນຊື່ນ. ດັ່ງນັ້ນ, ກອງບັນຊາການ ປກສ ເຂດເສດຖະກິດພິເສດສາມຫຼ່ຽມຄຳ ກໍໄດ້ມີການວາງແຜນ ແລະ ຈັດຕັ້ງປະຕິບັດວຽກງານປ້ອງກັນຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍພາຍໃນງານດັ່ງກ່າວຂຶ້ນ, ໂດຍຈັດວາງກຳລັງອອກເປັນເຈັດຈຸດ, ໂດຍສະເພາະກຳລັງຕຳຫຼວດຈະລາຈອນ ເພື່ອອຳນວຍຄວາມສະດວກໃຫ້ກັບຜູ້ທີ່ສັນຈອນໃນງານໃຫ້ມີຄວາມຄ່ອງຕົວ ທັງເວັນ ແລະ ຄືນ, ຈັດກຳລັງລາດຕະເວນອ້ອມຂ້າງສະຖານທີ່ຈັດງານ, ໂດຍສະເພາະເຂດດອນຊາວ ເພື່ອຮັບປະກັນໃຫ້ມີຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍ. ພ້ອມນັ້ນກໍໄດ້ວາງກຳລັງລົງຈຸດຕະຫຼາດນັດວາງສະແດງສິນຄ້າເຂດດອນຊາວ ປະຈຳຕະຫຼອດ 24 ຊົ່ວໂມງ ແລະ ໄດ້ວາງກຳລັງຢູ່ຕາມປະຕູທາງເຂົ້າອອກເຂດຕື່ມອີກ. ຂ້າພະເຈົ້າ ພັນເອກ ວັນນະສັກ ທອງອຸໄລ ຮອງກອງບັນຊາການປ້ອງກັນຄວາມສະຫງົບ ເຂດເສດຖະກິດພິເສດສາມຫຼ່ຽມຄຳ, ຄະນະຮັບຜິດຊອບປ້ອງກັນຄວາມສະຫງົບງານເທດສະການດອກງິ້ວບານ ປະຈຳປີ 2026 ໂດຍປະຕິບັດຕາມແຜນການຂອງຄະນະກຳມະການຈັດງານເທດສະການດັ່ງກ່າວ ແລະ ເພື່ອຮັບປະກັນຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍທາງດ້ານສັງຄົມໃນງານເທດສະການດັ່ງກ່າວ, ກອງບັນຊາການປ້ອງກັນຄວາມສະຫງົບຂອງພວກເຮົາກໍໄດ້ແຕ່ງຕັ້ງຄະນະຮັບຜິດຊອບ ໄດ້ກຳນົດຈຸດຕ່າງໆທີ່ທາງຄະນະກຳມະການໄດ້ຈັດສັນ ແລະ ເພື່ອຮັບປະກັນຕໍ່ງານດັ່ງກ່າວ, ພວກເຮົາກໍໄດ້ນຳເອົາກຳລັງເຂົ້າປະຈຳທີ່ ເລີ່ມແຕ່ວັນທີ 17 ມັງກອນ ປີ 2026 ງານພວກເຮົາຈະເລີ່ມໄປຮອດວັນທີ 31 ເນາະ ຈຶ່ງຈະສິ້ນສຸດລົງ. ສະນັ້ນ ໄປຄຽງຄູ່ກັບເທດສະການ, ຄຽງຄູ່ກັບຕະຫຼາດນັດໃນງານດັ່ງກ່າວນີ້, ສະນັ້ນ ວຽກງານປ້ອງກັນຄວາມສະຫງົບກໍເປັນສ່ວນໜຶ່ງທີ່ມີຄວາມໝາຍຄວາມສຳຄັນ ຄຽງຄູ່ກັບງານດັ່ງກ່າວ. ສະນັ້ນ ດ້ວຍຄວາມຮັບຜິດຊອບ ພວກເຮົາກໍໄດ້ແບ່ງຈຸເປັນຈຳນວນເຈັດຈຸ ແລະ ກໍໄດ້ບັນຈຸກຳລັງເຂົ້າຕາມຈຸດທີ່ໄດ້ກຳນົດ ແລະ ຄຽງຄູ່ກັນນັ້ນ ແລະ ກໍໄດ້ກວດກາລາດຕະເວນຕະຫຼອດ 24 ຊົ່ວໂມງເນາະ, ຕິດຕາມການເຄື່ອນໄຫວ, ສ້າງເງື່ອນໄຂເອື້ອອຳນວຍຄວາມສະດວກໃຫ້ແກ່ນັກທ່ອງທ່ຽວ ກໍຄືປະຊາຊົນແຂວງບໍ່ແກ້ວ ກໍຄືແຂວງໃກ້ຄຽງ ທີ່ເຂົ້າມາທ່ອງທ່ຽວຢູ່ໃນງານເທດສະການດັ່ງກ່າວ ໃຫ້ມີຄວາມສະດວກ ໃຫ້ມີຄວາມສະບາຍ. ເພື່ອຮັບປະກັນ ພວກເຮົາກໍໄດ້ຍົກສູງຄວາມຮັບຜິດຊອບໃນການປ້ອງກັນເວນຍາມ. ບົນພື້ນຖານແມ່ນພວກເຮົາມີຄວາມພ້ອມໃນວຽກງານປ້ອງກັນຄວາມສະຫງົບເທດສະການງານດອກງິ້ວບານປີ 2026 ໃນຄັ້ງນີ້. ຂໍເຊີນຊວນພໍ່ແມ່ປະຊາຊົນຊາວແຂວງບໍ່ແກ້ວ ແລະກະແຂວງໃກ້ຄຽງ ເຂົ້າມາທ່ຽວຊົມເທດສະການງານບຸນດອກງິ້ວບານ ປະຈຳປີ 2026 ໃຫ້ມີບັນຍາກາດເບີກບານມ່ວນຊື່ນ. ທັງໝົດນັ້ນແມ່ນການຈັດຕັ້ງປະຕິບັດຂອງເຈົ້າໜ້າທີ່ວິຊາສະເພາະ ເພື່ອຮັບປະກັນໃຫ້ງານເທດສະການດອກງິ້ວບານມີຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍ ຕະຫຼອດໄລຍະການຄົບງັນຕາມປະເພນີ ແຕ່ວັນທີ 17 ຫາວັນທີ 31 ມັງກອນ 2026 ແລະ ຮຽກຮ້ອງໃຫ້ບັນດາທ່ານທີ່ເຂົ້າມາທ່ຽວພາຍໃນງານ ຈົ່ງເປັນເຈົ້າການຮ່ວມກັນໃນການຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ, ປະຕິບັດຕາມກົດລະບຽບຕ່າງໆ ທີ່ທາງຄະນະກຳມະການຈັດງານວາງອອກ ເພື່ອເຮັດໃຫ້ງານໃນຄັ້ງນີ້ສຳເລັດໄປດ້ວຍດີ.